ສະບາຍດີ ທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ເພັດລາ ສີສົມຈັນມະວົງ ຂໍຕ້ອນຮັບເຂົ້າສູ່ການລາຍງານສະພາບອາກາດປະຈຳວັນທີ 21 ສິງຫາ 2018 ຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ແຈ້ງເຕືອນ, ກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ອອກແຈ້ງເຕືອນລະດັບນ້ຳຂອງ ແລະ ແມ່ນ້ຳສາຂາ ໃນໄລຍະ 1 ຫາ 2 ວັນຕໍ່ໜ້ານີ້. ສະເພາະລະດັບນ້ຳຂອງແຕ່ພາກເໜືອຫາພາກກາງ ແລະ ພາກໃຕ້ ຍັງສືບຕໍ່ຂຶ້ນຢ່າງຕໍ່ເນື່ອງ, ສ່ວນລ່ອງແມ່ນ້ຳງື່ມຍັງສືບຕໍ່ສູງຂຶ້ນເຊັ່ນດຽວກັນ. ສ່ວນແມ່ນ້ຳສາຂາ ເຂດລ່ອງເຊບັ້ງໄຟ ແມ່ນຍັງຢູ່ໃນເຂດລະດັບອັນຕະລາຍ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອຳນາດການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ທີ່ອາໄສຢູ່ລຽບຕາມແຄມແມ່ນ້ຳດັ່ງກ່າວ ຈົ່ງມີສະຕິ ແລະ ຕິດຕາມລະດັບນ້ຳ ເຊິ່ງຈະເຮັດໃຫ້ມີນ້ຳຖ້ວມຊຸ, ນ້ຳຖ້ວມອັ່ງ. ພ້ອມນີ້ກໍຂໍໃຫ້ເກັບມ້ຽນ ແລະ ເຄື່ອນຍ້າຍວັດຖຸສິ່ງຂອງ ພ້ອມສັດລ້ຽງໄປໄວ້ບ່ອນທີ່ສູງ ແລະ ປອດໄພ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດເປັນປົກກະຕິ. ພວກເຮົາມາຕິດຕາມສະພາບອາກາດນຳກັນເລີຍ, ໂດຍເລີ່ມຈາກແຜນທີ່ຮູບພາບດາວທຽມ. ບໍລິເວນຄວາມກົດດັນອາກາດຕ່ຳຍັງສືບຕໍ່ປົກຄຸມຢູ່ທຸກພາກຂອງປະເທດລາວ ແລະ ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງລັກສະນະເຊັ່ນນີ້ຈະເຮັດໃຫ້ມີຝົນຕົກໃນລະດັບຄ່ອຍໃນແຕ່ລະພາກ ແລະ ຕົກປານກາງຢູ່ບາງທ້ອງຖິ່ນ, ແຂວງພາກກາງ ແລະ ພາກໃຕ້ຕື່ມອີກ. ປະລິມານນ້ຳຝົນໃນ 24 ຊົ່ວໂມງຜ່ານມາ ໄດ້ມີຝົນຕົກໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ຕົກປານກາງຢູ່ບາງທ້ອງຖິ່ນ, ແຂວງພາກກາງ ແລະ ພາກໃຕ້ ເຊັ່ນ ແຂວງບໍລິຄຳໄຊ 47.6 ມິນລີແມັດ ແລະ ແຂວງສາລະວັນ 49.2 ມິນລີແມັດ. ສະພາບລະດັບນ້ຳຂອງ, ລະດັບນ້ຳຂອງແຕ່ເໜືອຮອດໃຕ້ ຍັງສືບຕໍ່ສູງຂຶ້ນຢ່າງຕໍ່ເນື່ອງ. ສຳລັບມະຫາໄຊເຊບັ້ງໄຟ ແລະ ຂົວເຊບັ້ງໄຟ ຍັງຢູ່ໃນລະດັບອັນຕະລາຍ. ພວກເຮົາມາຕິດຕາມສະພາບອາກາດໃນແຕ່ລະພາກ ແຕ່ເວລາ 7 ໂມງແລງຂອງມື້ນີ້ ຫາ 7 ໂມງແລງຂອງມື້ອື່ນ, ໂດຍເລີ່ມຈາກພາກເໜືອຕາເວັນອອກ ຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 20 ຫາ 31 ອົງສາ. ພາກເໜືອຕາເວັນຕົກຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 24 ຫາ 33 ອົງສາ. ສຳລັບນະຄອນຫຼວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 25 ຫາ 33 ອົງສາ. ພາກກາງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງເປັນບາງໂອກາດ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ແຂວງບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ອຸນຫະພູມໃນລະຫວ່າງ 25 ຫາ 33 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 19 ຫາ 27 ອົງສາ. ພາກໃຕ້ຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງເປັນບາງໂອກາດຢູ່ບາງທ້ອງຖິ່ນ, ແຂວງຈຳປາສັກ, ສາລະວັນ ແລະ ອັດຕະປື, ອຸນຫະພູມໃນລະຫວ່າງ 25 ຫາ 31 ອົງສາ. ສຳລັບເຂດພູພຽງບໍລະເວນ ຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ຕື່ມອີກ, ອຸນຫະພູມໃນລະຫວ່າງ 13 ຫາ 25 ອົງສາ. ພະຍາກອນລະດັບນ້ຳຂອງສຳລັບມື້ອື່ນ ທີ່ນະຄອນຫຼວງພະບາງ 15 ແມັດ 64, ນະຄອນຫຼວງວຽງຈັນ 11 ແມັດ 20, ປາກຊັນ 13 ແມັດ 89, ທ່າແຂກ 12 ແມັດ 90, ນະຄອນໄກສອນພົມວິຫານ 10 ແມັດ 72 ແລະ ນະຄອນປາກເຊ 11 ແມັດ 65 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພ ຈາກກົມອຸຕຸນິຍົມ ແລະ ອຸທົກກະສາດ ຫຼື ຈະເຂົ້າໄປເບິ່ງຜ່ານທາງເຟສບຸກ, ຢູທູບ ທາງການຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວພະຍາກອນອາກາດຕື່ມອີກໃນມື້ອື່ນ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.